ນີ້ກໍເປັນໂຊກດີຂອງເຮົາເນາະ ມາຈັງຫວະດອກຊາກຸຣະບານພໍດີ ເພາະວ່າ 1 ປີນະ ມັນຈະບານຢູ່ແຄ່ປະມານ 1 ອາທິດເນາະ. ຕອນນີ້ມາເບິ່ງແມວນ້ຳ ແມວນ້ຳເສືອດາວ ພາເບິ່ງສວນເນາະ ຊາກຸຣະກັນ. ນີ້ສຳລັບຄົນໃຫຍ່ເນີ້ຍ ໜຶ່ງຄົນ 2,200 ເຢນ. ສຸດໆຂອງປາເລີຍ ປາຊາດີນ ແລ້ວກໍປາກະປ໋ອງ ອັນນີ້ ປາຫົວໃຫຍ່ໆເນາະ. ຕອນນີ້ມາຢູ່ຕະຫຼາດອາເມໂຢໂກະ ຢາກບອກວ່າເຄື່ອງໂຄດຫຼາຍເນາະ. ສະບາຍດີເນາະ ຈາກບ່ອນແມ່ນດີມາ ມື້ນີ້ເຮົາມາຢູ່ທີ່ໂຕກຽວ ສະໜາມບິນນາຣິຕະເນາະ. ມື້ນີ້ເຮົາຈະມາສາທິດເນາະ ຫຼືວ່າບອກວິທີການໄປຊື້ຕົ໋ວເນາະ ຂຶ້ນສະຖານີໄຟຟ້າເນາະ ວ່າເຮັດຈັ່ງໃດເນາະ. ເຮົາໄປເບິ່ງກັນເລີຍ. ອັນດັບແລກເນາະ ເຮົາຕ້ອງປັບໂມງກ່ອນ ເພາະວ່າຍີ່ປຸ່ນເນີ້ຍຈະໄວກວ່າລາວຢູ່ 2 ຊົ່ວໂມງເນາະ ເພາະວ່າເພື່ອຈະໄດ້ແບບເປັນການແບບທັນການ ຕອນທີ່ມັນຈັກໂມງແລ້ວ ຈັກໜ້ອຍຊິຍັງຫຼົງເບິ່ງໂມງຂອງຕົວເອງຢູ່. ປັບໂມງຕາມເວລາທີ່ຢູ່ນີ້ເລີຍເນາະ. ເຮົາຕ້ອງໄປຊື້ປີ້ກັນກ່ອນ. ຕາມມາເລີຍ. ຕອນນີ້ເຮົາມາຢູ່ທີ່ບ່ອນຊື້ປີ້ເນາະ ຄືສະຖານີໄຄໄຊເນາະ ເພື່ອຈະເດີນທາງໄປໂຕກຽວ ກໍຕ້ອງມາຊື້ປີ້ກັນກ່ອນ. ຈາກສະໜາມບິນນາຣິຕະເນີ້ຍ ໄປຮອດໂຕກຽວນີ້ໃຊ້ເວລາຢູ່ປະມານ 1 ຊົ່ວໂມງ ໂດຍປະມານນີ້ເນາະ. ຕໍ່ຈາກນີ້ເຮົາຊິໄປຊື້ປີ້ກັນກ່ອນ. ໄປ ໄປຕື່ມ. ເນາະ ຫຼັງຈາກເຮົາໄປຊື້ປີ້ມາແລ້ວ ກໍຊິໄດ້ອອກມາເປັນປີ້ແບບນີ້ເນາະ. ເຮົາກໍຊິສັງເກດເນາະ ຕ້ອງໄປຕາມສະຖານີທີ່ເຮົາຊື້ຕົ໋ວ ແລ້ວກໍໄປຊື້ສະຖານີ ໃຫ້ເບິ່ງຕາມປ້າຍເນາະ ໃຫ້ເບິ່ງຕາມປ້າຍເລີຍວ່າມັນຮອດ ປົກກະຕິມັນຈະມີຫຼາຍສະຖານີຫັ້ນນະ. ໃຫ້ເຮົາສັງເກດວ່າ ຄັນແມ່ນຂອງສະຖານີນີ້ກໍຈະຕ້ອງແມ່ນປ້າຍສີແບບນີ້ເນາະ ຂອງໄກໄຊ ຈະຕ້ອງເປັນແບບເປັນສີຟ້າເຂັ້ມເນາະ ຫຼືວ່າເປັນສີນ້ຳເງິນແບບນີ້. ຖ້າຫາກວ່າເຮົາຢາກໄປແບບໄວ ແບບເລັ່ງດ່ວນ ກໍເລືອກແບບສະກາຍໄລເນີ ຕົວນີ້ກໍຈະໄປຮອດໄວກວ່າເນາະ ແຕ່ວ່າລາຄາກໍຈະບອກວ່າແພງກວ່າເນາະ. ຖ້າວ່າຢາກເຊບເງິນ ຫຼືຢາກເຊບມັນນີເນາະ ກໍຕ້ອງໄປໄກໄຊ ຈະລາຄາຖືກກວ່າກັນເນາະ. ຖ້າຫາກວ່າແບບຍັງມີຄວາມແບບວ່າ ມາມື້ໃໝ່ເນາະ ໄປບໍ່ຖືກ ມັນກໍຈະມີເນາະ ໃຫ້ສັງເກດພື້ນກໍໄດ້ ຫຼືວ່າປ້າຍກໍໄດ້ ມັນຈະມີບອກວ່າຍັງໄລຍະທາງເທົ່າໃດ ກໍສັງເກດເປັນປ້າຍສີຟ້າ ຫຼື ສີນ້ຳເງິນແບບນີ້ເນາະ ມັນຈະບອກໄລຍະທາງພ້ອມ. ອັນດັບແລກເຮົາຕ້ອງເບິ່ງສະຖານີໃຫ້ຖືກຕ້ອງ ແລະ ທີ່ສຳຄັນຄືເບິ່ງເວລາເນາະ ເບິ່ງເວລາທີ່ວ່າລົດເນີ້ຍຈະອອກພ້ອມ. ບໍ່ແມ່ນວ່າບໍ່ເບິ່ງເວລາ ດຽວໄປບໍ່ທັນລົດເນາະ ກໍພາດໄປເລີຍຊີ້ຫັ້ນນາ. ຫຼັງຈາກເຮົາເບິ່ງເວລາເປັນທີ່ຮຽບຮ້ອຍແລ້ວເນາະ ບັດນີ້ຂັ້ນຕອນຕໍ່ໄປເຮົາກໍຕ້ອງລົງໄປຊານຊາລາເນາະ ບ່ອນທີ່ເຮົາຈະຢືນຖ້າລົດໄຟຟ້າມາ. ນີ້ເຫັນບໍ່ ກຳລັງມາລະ. ຕອນນີ້ເນາະ ເຮົາກໍຢູ່ເທິງລົດໄຟຟ້າ ເວົ້າສຽງດັງກໍບໍ່ໄດ້ ດຽວຊິເສຍມາລະຍາດ. ກຳລັງຊິເດີນທາງໄປ ຍັງບໍ່ທັນຮອດຈຸດໝາຍເທື່ອ. ຕົວນີ້ແມ່ນສາຍທີ່ນັ່ງມາຈາກສະໜາມບິນເລີຍ ຍາວມາເລີຍເນາະ. ເມື່ອຍສຸດໆ. ນີ້ ຖ້າຫາກວ່າບ່ອນນີ້ນີ້ ເຮົາສາມາດໄປຕໍ່ສະຖານີອື່ນໄດ້ ຄືແບບວ່າ G E ຫຼືວ່າ T F ຫຼືວ່າ JR Line ກໍໄດ້ເນາະ. ເພາະວ່າຕອນນີ້ 12 ອົງສາ ໜາວ ໜາວສຳລັບເຮົາ ເຮົາຕຳບັກຫຸ່ງຢູ່ບ້ານເດ້. ຄົນຫຼາຍ. ເປັນແນວໃດສຳລັບຄລິບນີ້? ວອນມາສາທິດວິທີການຂຶ້ນລົດໄຟເນາະ. ໃຜເນາະ ສົນໃຈກໍຢ່າລືມກົດຕິດຕາມ ກົດ Subscribe ເພື່ອຫຍັງ? ເພື່ອຄລິບໜ້າວອນຈະມາພາໄປແນະນຳສະຖານທີ່ທ່ອງທ່ຽວໃນເຈແປນເດີ. ຢ່າລືມກົດກະດິ່ງ ກົດຕິດຕາມໄວ້ເດີ. ສະບາຍດີ ຍິນດີຕ້ອນຮັບເຂົ້າກັບ Channel ວອນ ມ່ວນຊື່ນໂຮແຊວ ເຊິ່ງມີເຈົ້າຂອງ Channel ໜ້າຕາດີທີ່ສຸດໃນສາມໂລກ. ເຊິ່ງ Channel ນີ້ຈະສ້າງມາເພື່ອຄວາມບັນເທີງໂດຍສະເພາະ, ແຕ່ວ່າສອດແຊກໄປດ້ວຍສາລະໜ້າຮູ້, ບໍ່ວ່າຈະເປັນ everything Jingle Bell ທຸກສິ່ງທຸກຢ່າງ ລວມໄວ້ໃນ Channel ນີ້. ຖ້າຫາກວ່າຜູ້ໃດມັກເນາະ ສາມາດກົດຕິດຕາມ, ກົດ Subscribe ແລະ ກົດກະດິ່ງທາງດ້ານຂວາມື ກຣິງໆ ເພື່ອຈະບໍ່ຜິດພາດເນາະ ແລະ ກໍຈະບໍ່ພາດໃນຄລິບຕໍ່ໄປນະຈ້າ. Channel ວອນ ມ່ວນຊື່ນໂຮແຊວ ຢູຮູ!